ບັນຫາຄວາມຂັດແຍ່ງທາງດ້ານທີ່ດິນ ລະຫວ່າງເຈົ້າໜ້າທີ່ລັດ ກັບປະຊາຊົນທ້ອງຖິ່ນ ຍັງເກີດຂຶ້ນຢູ່ໃນຫຼາຍແຫ່ງໃນລາວ ເປັນຕົ້ນຊາວບ້ານຢູ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຖືກອຳນາດການປົກຄອງບ້ານ ແລະພະນັກງານລັດ ເຂົ້າມາຍຶດ ແລະອ້ອມຮົ້ວເອົາດິນນາແລະສວນຂອງພວກເຂົາເຈົ້າ ໂດຍທີ່ເຈົ້າໜ້າທີ່ເມືອງບໍ່ສາມາດຊ່ອຍຫຍັງໄດ້ ເຖິງແມ່ນວ່າຊາວບ້ານມີຫຼັກຖານການເສຍພາສີແບບຖືກຕ້ອງຕາມກົດໝາຍກໍຕາມ. ດັ່ງຄຳເວົ້າຂອງຊາວບ້ານເຈົ້າຂອງດິນຕອນນີ້ ໃນມື້ວັນທີ 29 ມິຖຸນານີ້ວ່າ: ເຈົ້າໜ້າທີ່ລັດ ນາຍບ້ານ ນາຍກອງ ຕຳຫຼວດ ທະຫານ ກໍມີເບິດທຸກຄົນນີ້ນະ ມາແຕ່ໃສບໍ່ຮູ້ ຢູ່ໆກໍຫອບ ລັກຫອບລົດມາດູດມາຖັງປັນກັນ ມີແຕ່ເບິ່ງເຂົາລ້ອມຮົ້ວປັນກັນຢູ່ນີ້ເດ້ ບໍ່ມີບ່ອນໄປເພິ່ງໄປຫາໃສນີ້ນະ ໄປຫາເມືອງກໍວ່າບ້ານ ໄປຫາບ້ານກໍວ່າເມືອງ ກໍເລີຍແລ້ວໄປ. ທີ່ນາງຫາກໍມີຢູ່ ໃນທີ່ນານັ້ນເອົາໄປຫ້ອງການ ອັນນີ້ເຂົາກໍເອົາໄວ້ຢູ່ ເຂົາບໍ່ວ່າຈັ່ງໃດ ມິດເລີຍ ບໍ່ມີຫຍັງ ມັນຈັ່ງໃດມັນກໍຊິເອົາດິນດອນ ເພາະມັນວາງແຜນມາແຕ່ດົນ. ຊາວບ້ານຄົນນີ້ກ່າວຕໍ່ໄປວ່າ ດິນຕອນນີ້ມີເນື້ອທີ່ປະມານ 3 ເຮັກຕາ ຫຼືປະມານ 18 ໄຮ່ ຄັ້ງທຳອິດເປັນດິນລັດ ແຕ່ລາວໄດ້ເຮັດນາໃນດິນຜືນດັ່ງກ່າວມາເປັນເວລາ 20 ປີແລ້ວ ແລະທຸກໆປີກໍໄດ້ເສຍພາສີທີ່ດິນມາຕະຫຼອດ ແຕ່ມາຮອດ 2 ປີກ່ອນ ເຈົ້າໜ້າທີ່ລັດກໍຍຶດໄປ ປະໄວ້ພຽງແຕ່ 2 ໄຮ່ ເພື່ອໃຫ້ທຳມາຫາກິນ ທັງໆທີ່ດິນທີ່ຖືກຍຶດໄປນັ້ນ ກໍມີຜົນລະປູກຢ່າງຫຼວງຫຼາຍ ປາສະຈາກຄ່າຊົດເຊີຍ. ບັນຫາແບບດຽວກັນນີ້ຍັງເກີດຂຶ້ນທີ່ເມືອງຍົມມະລາດ ແຂວງຄຳມ່ວນ ເຈົ້າໜ້າທີ່ທ້ອງຖິ່ນໄປຍຶດເອົາດິນຊາວບ້ານ ເມື່ອຊາວບ້ານຮວມຕົວກັນໄປສອບຖາມກໍຖືກຕຳຫຼວດຈັບ ແລະຜູ້ທີ່ນຳພາຊາວບ້ານໄປສອບຖາມນັ້ນກໍຖືກຄຸກເປັນເວລາ 3 ປີ. ທີ່ແຂວງຊຽງຂວາງກໍມີເຫດການດັ່ງກ່າວເກີດຂຶ້ນກັບຊາວບ້ານຊົນເຜົ່າທ້ອງຖິ່ນເໝືອນກັນ. ດັ່ງເຈົ້າໜ້າທີ່ແຂວງຊຽງຂວາງເວົ້າວ່າ: ເວົ້າລວມໆຂອງຊົນເຜົ່າອື່ນ ຄົນຊົນເຜົ່ານີ້ຈະຖືກເອົາປຽບຫຼາຍ ໂດຍສະເພາະເລື່ອງທີ່ດິນ ຖ້າໄລ່ເປັນເປີເຊັນ ຄົນທີ່ສູນເສຍທີ່ດິນກໍຄືຄົນຊົນເຜົ່ານີ້ແຫຼະ ຈະມີເປີເຊັນລວມຫຼາຍເລີຍ ທີ່ວ່າສູນເສຍທີ່ດິນໃຫ້ກັບພວກນາຍທຶນ ແລ້ວກໍທາງພາກລັດ. ເຮົາຮູ້ຄົນຊົນເຜົ່າຫຼາຍໆຄົນ ເຂົາເຈົ້າກໍນ້ອຍໃຈ. ກ່ຽວກັບບັນຫາດັ່ງກ່າວ ເຈົ້າໜ້າທີ່ຊັບພະຍາກອນທຳມະຊາດ ແລະສິ່ງແວດລ້ອມອະທິບາຍວ່າ ຖ້າບໍ່ມີໃບຕາດິນ ລັດກໍສາມາດຍຶດໄດ້. ຄັນເຮົາບໍ່ມີໃບຕາດິນ ເຮົາກໍບໍ່ມີສິດ. ໃບຕາດິນມັນເປັນໃບ ຄືເຮົາເປັນເຈົ້າຂອງດິນ ຕອນນີ້ເຮົາສາມາດເຮັດຫຍັງກັບມັນກໍໄດ້. ຖ້າເຮົາບໍ່ມີເນາະ ແມ້ແຕ່ພຽງເປັນໃບນຳໃຊ້ເນາະ ຖ້າເປັນໃບນຳໃຊ້ ລັດສາມາດຈະເອົາຄືນໄດ້ທຸກເມື່ອ. ໃນເວລາທີ່ລັດມີຄວາມຕ້ອງການດິນທີ່ເຮົາໃຊ້ຢູ່ຫັ້ນເນາະ ເຂົາເຈົ້າກໍສາມາດເອົາຂອງເຮົາໄດ້ ເພາະເຮົາບໍ່ແມ່ນເຈົ້າຂອງ ແຕ່ມີສິດໄປນຳໃຊ້ມັນຊື່ໆ. ຫວ່າງອາທິດທີ່ຜ່ານມາ ກະຊວງຊັບພະຍາກອນທຳມະຊາດ ແລະສິ່ງແວດລ້ອມ ກໍໄດ້ອອກຄຳສັ່ງໃຫ້ຂັ້ນແຂວງຂັ້ນເມືອງ ແກ້ໄຂບັນຫາຄວາມຂັດແຍ່ງທາງດ້ານທີ່ດິນກັບປະຊາຊົນແບບເປັນທຳ ຍ້ອນບັນຫາດັ່ງກ່າວເປັນບັນຫາຫຼໍ່ແຫຼມທາງສັງຄົມ.